ສະບາຍດີ ບັນດາແຂກຜູ້ມີກຽດທຸກໆທ່ານ, ຍິນດີຕ້ອນຮັບທຸກທ່ານເຂົ້າສູ່ງານ Auto Motor Show 2024 ເຊິ່ງປີນີ້ເປັນປີທີ 10 ແລ້ວໃນການຈັດງານນັ້ນເອງ. ຂ້າພະເຈົ້າ ດາວິນີ ວົງສະຫວັນ ໄດ້ຮັບກຽດຈາກທ່ານນາງ ພອຍມະນີ ພຸດທະວົງ ໃຫ້ເປັນພິທີກອນງານໃນຄັ້ງນີ້. ຂ້າພະເຈົ້າຮູ້ສຶກເປັນກຽດ, ຕື່ນເຕັ້ນ ແລະ ຍິນດີຫຼາຍໆ ທີ່ຈະໄດ້ມາຮັບໜ້າທີ່ເປັນຜູ້ດຳເນີນງານໃນຄັ້ງນີ້ນັ້ນເອງ. ເຊິ່ງຈຸດປະສົງໃນການຈັດງານໃນຄັ້ງນີ້ກໍຈະເປັນການເປີດໂຕລົດ ແລະ ກໍເປັນການໂຊລົດ, ກໍຈະມີການອັບເດດລະບົບໃໝ່ໆ ແລະ ໃຫ້ມີຄວາມທັນສະໄໝຫຼາຍຂຶ້ນກວ່າເກົ່ານັ້ນເອງເນາະ. ຕໍ່ໄປເນາະ ຂໍຮຽນເຊີນທ່ານນາງ ພອຍມະນີ ພຸດທະວົງ ຜູ້ອຳນວຍການງານ Auto Motor Show ຂຶ້ນມາກ່າວເປີດງານ ແລະ ກ່າວເປີດພິທີຢ່າງເປັນທາງການ. ຂໍຮຽນເຊີນ. ຂໍສຽງຕົບມືໃຫ້ກັບທ່ານນາງ ພອຍມະນີ ພຸດທະວົງ ຜູ້ອຳນວຍການງານມໍເຕີໂຊ ທີ່ໃຫ້ກຽດຂຶ້ນມາກ່າວເປີດງານ ແລະ ເປີດພິທີຢ່າງເປັນທາງການ. ຂໍສຽງຕົບມື. ລຳດັບຕໍ່ໄປເນາະ ຂໍສຽງຕົບມືໃຫ້ກັບຜູ້ບໍລິຫານທຸກໆທ່ານ ຂຶ້ນມາຖ່າຍຮູບພາບລວມຢູ່ທີ່ໜ້າເວທີ. ຂໍຮຽນເຊີນ. ຂໍສຽງຕົບມືໃຫ້ກັບທ່ານຜູ້ບໍລິຫານທຸກໆທ່ານ. ເຊິ່ງງານເນາະຈະເລີ່ມຕົ້ນເປັນທາງການ ຕັ້ງແຕ່ມື້ນີ້ໄປຈົນເຖິງວັນທີ 30 ທັນວາ ເວລາ 11 ໂມງ ໄປຈົນເຖິງ 22 ໂມງ ຫຼືວ່າ 10 ໂມງແລງນັ້ນເອງ. ແລະ ມາຮອດຈຸດນີ້ເນາະ ໜ້າທີ່ຂອງການເປັນພິທີກອນຂອງຂ້າພະເຈົ້າກໍໃກ້ຈະສຳເລັດເປັນທີ່ຮຽບຮ້ອຍແລ້ວ. ຕ້ອງຂໍຂອບໃຈທ່ານນາງ ພອຍມະນີ ພຸດທະວົງ ຜູ້ອຳນວຍການງານ ທີ່ໃຫ້ກຽດຂ້າພະເຈົ້າໄດ້ມາຮັບໜ້າທີ່ເປັນຜູ້ດຳເນີນງານແຕ່ຕົ້ນຈົນຈົບງານໃນຄັ້ງນີ້. ຂໍຂອບໃຈ. ແລະ ຫຼັງຈາກພິທີການກ່າວເປີດງານຈົບລົງແລ້ວ, ຂໍຮຽນເຊີນແຂກທຸກໆທ່ານເນາະ ເຂົ້າໄປທ່ຽວຊົມລົດພາຍໃນງານຂອງພວກເຮົາໄດ້ ແລະ ຂໍໃຫ້ແຂກທຸກໆທ່ານມີຄວາມສຸກ, ຄວາມມ່ວນຊື່ນ ແລະ ເກັບເອົາຄວາມປະທັບໃຈພາຍໃນງານຂອງພວກເຮົາກັບບ້ານໄປນຳ. ສຸດທ້າຍນີ້ ຂ້າພະເຈົ້າຂໍກ່າວຄຳວ່າ ສະບາຍດີ.